ຄ່ອຍໆ ມາຄັບ ຄ່ອຍໆ ຄ່ອຍ ຄົນດັງແລ້ວ ຄົນດັງ FC ເດີ FC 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 ເດີ. Welcome to DJ Show Remix. ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງນ້ອງພຸດທະສອນ Channel. ມື້ນີ້ເນາະ ນ້ອງພາທຸກຄົນນັ້ນມາສົບນ້ຳພະນຳກັນເນາະ. ຊ່ວງນີ້ກໍເປັນຊ່ວງກຸດສົງການ ຫຼືວ່າຊ່ວງລະດູການປີໃໝ່ລາວເນາະພີ່ນ້ອງເນາະ. ທາງຝັ່ງໄທນີ້ກໍຈະເປັນວັນສົງການແມ່ນບໍ່ພີ່ນ້ອງເນາະ. ຢູ່ທາງຝັ່ງລາວນີ້ເຂົາເຈົ້າຫຼິ້ນກັນຕັ້ງແຕ່ 14 15 16 ເນາະ ຈັນ ອັງຄານ ພຸດໄປເລີຍເນາະ. ແລ້ວກະວັນທີ 16 ນີ້ກໍຖືວັນຫວຍອອກເນາະພີ່ນ້ອງ. ຜູ້ໃດຖືກເລກກັນບໍ່ເນາະ ຄອມເມັນບອກນ້ອງໜ່ອຍເດີເນາະ. ປີໃໝ່ຟ້າໃໝ່ແລ້ວເນາະ ກໍຊິມາຫົດສົງພະກັນເນາະ. ໄປ ນຳນ້ອງເຂົ້າມາເລີຍເນາະ. ອັນນີ້ນີ້ຕັ້ງໃຈວ່າຊິເອົາໃຫ້ໄດ້ຫຼາຍທີ່ສຸດເທົ່າທີ່ຫຼາຍໄດ້ເນາະພີ່ນ້ອງເອີຍ. ແລ້ວພີ່ນ້ອງທາງບ້ານເດ ສົງການໄດ້ໄປສົງນ້ຳພະ ສົມມາພໍ່ສົມມາແມ່ກັນບໍ່ເນາະ? ນ້ອງກະສົມມາແມ່ ສົມມາແມ່ຕູ້ຢ່າງລຽບຮ້ອຍແລ້ວເນາະ. ຍັງເຫຼືອແຕ່ສົງນ້ຳພະ. ວັດແລກເຮົາກໍມາທີ່ວັດຫ້ວຍຫົງ. ອັນນີ້ກໍເປັນນ້ຳອົບນ້ຳຫອມທີ່ນ້ອງກຽມມາເນາະ. ນ້ອງກະຝຸນຂີ້ໝິ່ນໃສ່ ໃສ່ດອກໄມ້ ໃສ່ນ້ຳຫອມເນາະ. ບາງຄົນກໍມີແບບດອກດາວເຮືອງ ດອກເຮືອງອີ່ຫຍັງ ເພິ່ນກໍເອົາມາປະສົມໃສ່ດອກຄູນອະໄລ. ອັນນີ້ກໍຈະເປັນພະປະຈຳວັນເກີດທັງເຈັດອົງເນາະ ມີຕັ້ງແຕ່ວັນຈັນຈົນຮອດວັນອາທິດເລີຍ. ດຽວພາມາເບິ່ງບັນຍາກາດຢູ່ທາງພາຍໃນວັດເນາະພີ່ນ້ອງເນາະ. ມື້ສຸດທ້າຍນີ້ກະຄົນກະບໍ່ຄ່ອຍຫຼາຍປານໃດເນາະ ຫຼືວ່າເຮົາມາຖືກຊ່ວງນີ້ບໍ່ເນາະ. ແລ້ວກະຢູ່ນີ້ເພິ່ນກະຈະມີນ້ຳມົນເນາະ ນ້ຳອົບນ້ຳຫອມ ແນວຢູ່ແນວກິນນີ້ກະຄືມີໃຫ້ເລືອກເນາະ ປີ້ງເຂົ້າ ປີ້ງໄຂ່ ອັນນີ້ໄຂ່ລູກບໍ່ແມ່? ບໍ່ ໄຂ່ເຂົ້າເດີລູກ. ອໍ ນີ້ໄຂ່ເຂົ້າ ນີ້ຈືນຊີ້ນເນາະ ມີຕອກມີຕຳ ອາຫານຫຼາຍຢ່າງເລີຍ. ຂາຍດີບໍ່? ພໍໄດ້ຂາຍຢູ່. ພໍໄດ້ຂາຍຢູ່. ມື້ວານນີ້ຄົນຫຼາຍຢູ່ບໍ່? ແມ່ນ. ສ່ວນຫຼາຍ ແມ່ນບໍ່? ສ່ວນຫຼາຍເຂົາເຈົ້າຊິມາກັນຊ່ວງປະມານຈັກໂມງ? ວານນີ້ຊ່ຳ 10 ໂມງ. 10 ໂມງ 10 ໂມງ 10 ໂມງເຂົາເຈົ້າກໍເລີ່ມ. ເດີ ຊື້ໃຫ້ມາເດີ ສະຫວັດດີປີໃໝ່. ໄປ ດຽວເຮົາກໍຈະໄປວັດຕໍ່ໄປກັນເນາະພີ່ນ້ອງເນາະ ມາຫົດມາສົງລ້າງສິ່ງບໍ່ດີນຳກັນເດີພີ່ນ້ອງເນາະ. ປີໃໝ່ຟ້າໃໝ່ໃຫ້ທຸກຄົນນັ້ນຈະມີແຕ່ຄວາມສຸກຄວາມຈະເລີນເດີພີ່ນ້ອງເດີ. ໄປຫົດໄປສົງນຳກັນເນາະປີນີ້ເນາະ. ມາເບິ່ງວ່າຊິໄດ້ຈັກວັດ ແລ້ວກໍຕາມແຄມທາງເນາະ ແຕ່ລະບ້ານເພິ່ນກໍຈະພາກັນຫຼິ້ນນ້ຳເດ້ ຫົດຈວດຈາດຈວດຈາດເນາະ. ບາງຄົນນີ້ເພິ່ນກໍນິຍົມມາຊ່ວງຕອນເຊົ້າ ມັນບໍ່ຮ້ອນຫຼາຍເນາະ. ເພິ່ນມາຕອນນີ້ປະມານ 3 ໂມງແລງ 3 4 ໂມງແລງ ເອົາລົດຈັກມາເດ້ພີ່ນ້ອງເອີຍ ມາຫຼິ້ນນ້ຳນຳກັນເລີຍ. ຢ່າຫົດຫຼາຍໆ ເພື່ອໃຫ້ຄົນອື່ນຫົດ. ອ້າຍຄົນດັງນີ້ນະ ໂອ້ຍ ອ້າຍຄົນດັງ ອ້າຍຄົນດັງແລ້ວ ບໍ່ໄດ້ ອ້າຍຄົນດັງແລ້ວ ຄົນດັງແລ້ວ ຄົນດັງ FC ເດີ FC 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 ເດີ. Welcome to DJ Show Remix. ຄ່ອຍໆ ມາຄັບ ຄ່ອຍໆ ຄ່ອຍໆ. ເລື່ອງສຸດທ້າຍ ຈະໄດ້ຕັ້ງໃຈນັດກັນສູ່ພີ່ນ້ອງຄະນະວັນນີ້ ຈະບໍ່ວ່າກັນ ຄວາມຮັກແພງມາກ ບາງຄົນກໍເຫັນແຕ່ຍໍມື ຢູ່ເບຍ ໝູນໃຫ້ເກັ່ງ ຄືວ່າລົດເປັນສະດຸດ ກໍແລ້ວແຕ່ຄວາມມັກໃຜມັນ. ສະນັ້ນແລ້ວ ເຮົາຕ້ອງຊິເຮັດຫຍັງກໍຕາມ ນັບມື້ສັ້ນໄປໜ້າ ຄືສະຕິເຮົາຮູ້ ຈັກຊິໄດ້ເຖິງສຸກ ຈັກຊິທຸກຍາມງ່າຍ ຈັກຊິກ້າຍາມສວຍ. ວັນນີ້ຂາຍເຄື່ອງຫຼາຍໆເລີຍພີ່ນ້ອງ ແບບຫຼາຍຫຼັງຮັກ ອັນນີ້ບໍ່ເກີນຄວາມເປັນຈິງເດີ ພໍ່ແມ່ຂອງເຮົາ. ສະນັ້ນຂໍຝາກໄວ້ ມີພິຊຊາ ຝາກໄວ້ໃນໃຈ ຝາກໄວ້ໃນຫູ ຝາກໄວ້ໃຫ້ອອກຕົນ ໃຫ້ຄວນພິຈາລະນາ ໂຍນິໂສມະນະສິການ. ຂາຍແນວໃດຂະໜົມຄົກ? ສີ່ຄູ່ 10 ພັນ ສີ່ຄູ່ 10 ພັນ. ຂາຍດີບໍ່? ບໍ່ໄດ້ຂາຍດອກ. ໂດຍ ໂຊກດີປີໃໝ່ເດີ. ສະບາຍດີປີໃໝ່. ສະບາຍດີປີໃໝ່. ໄດ້ຈັກວັດແລ້ວ? ສອງວັດ. ສອງວັດແລ້ວຫວາ? ໄດ້ສອງວັດແລ້ວ. ໂດຍ ໂຊກດີປີໃໝ່ເດີ. ໂດຍ ໂຊກດີປີໃໝ່. ພີ່ນ້ອງ ຕອນນີ້ເຮົາຊິມາສົ່ງຈຸດຕໍ່ໄປເນາະ. ອຸ້ຍ ອັນນີ້ຮູບປັ້ນອີ່ຫຍັງອັນນີ້ພີ່ນ້ອງ? ເຮັດຈາກຫີນ. ພີ່ນ້ອງເບິ່ງຊ່ອຍນ້ອງແດ່ ພີ່ນ້ອງເບິ່ງຊ່ອຍນ້ອງແດ່. ອຸ້ຍ ນີ້ ໂອ້ ອັນນີ້ໜ້າຈະເປັນຕົວໝູ ຕົວໜູ. ອັນນີ້ໜ້າຈະເປັນຕົວໄກ່ ອັນນີ້ໜ້າຈະເປັນຕົວລິງ. ໂອ້ ອັນນີ້ຈະແມ່ນ ໜ້າຈະເປັນສັດ ເປັນເຮັດຈາກຫີນເນາະພີ່ນ້ອງ ເປັນຮູບສັດປີເກີດບໍ່ຈັກເນາະພີ່ນ້ອງເນາະ. ອັນນີ້ບໍ່ຮູ້ໂຕອີ່ຫຍັງພີ່ນ້ອງ ແຕ່ວ່າອັນນີ້ໜ້າຈະເປັນມັງກອນ. ນີ້ໄປກັນເດີ ໄປ ເຮົາໄປວັດຕໍ່ໄປ. ຢ່າຍິງ ຢ່າຍິງໃສ່ຕາກໍພໍ ຜິດເລີຍ ມັນແນວທາງບໍ່ເຫັນໄດ໋. ໂອ້ຍ ເປັນຫຍັງອັນນີ້ ນ້ຳອຸ່ນແທ້ເວີຍ ນ້ຳຫຍັງ? ນ້ຳອຸ່ນປານນ້ຳໜຽວເນາະ. ຜູ້ສາວໄປວັດໃດ? ນ້ຳໜຽວເທົ່ານັ້ນ ໂອ້ ໄອ້ອອກັສ ອອກັສ ຫຼິ້ນນ້ຳແດ່ນະ. ແລະຕອນນີ້ກໍມາຮອດແລ້ວເດີ ວັດທີນີ້ ນ້ຳມົນນ້ອງຍັງເຫຼືອຢູ່ເລີຍເນາະ. ໄປ ເຮົາໄປຮົດກັນຕໍ່. ຄັນແບບໃຜເອົາຄຸນ້ອຍມາຊິວ່າ ໂອ້ຍ ມັນໝົດທັນຈັ່ງໃດດີ ບໍ່ຕ້ອງເປັນຫ່ວງເນາະພີ່ນ້ອງເນາະ ເພາະວ່າຢູ່ທາງວັດເນາະ ເພິ່ນກໍຈະມີນ້ຳມົນເນາະ ເອົາໄວ້ແບບ ໄວ້ເຕີມໃຫ້. ເພິ່ນມີເຕີມ ເພິ່ນມີຂາຍເດີ. ນີ້ ໂອ້ ຂາຍດີເນາະ ຈົນບົກເລີຍ. ໃກ້ຊິໝົດແລ້ວ ໃກ້ຊິໝົດແລ້ວ. ມື້ນີ້ເປັນມື້ສຸດທ້າຍແລ້ວແມ່ນບໍ່? ແມ່ນໆໆ. ຄົນນັ້ນທີ່ຜ່ານມາຄົນຫຼາຍຊ່ວງໃດ? ມື້ວານນີ້ຫຼາຍ. ມື້ວານນີ້ຫຼາຍແມ່ນບໍ່? ມື້ວານນີ້ຫຼາຍ ມື້ນີ້ທະຍອຍໜ້ອຍໆ. ຄືອັນນີ້ນີ້ແມ່ນເຈົ້າຂາຍຈັ່ງໃດ? ອັນນີ້ອັນໂອ 5,000. ເປັນໂອແມ່ນບໍ່? ຂາຍໂອ 5,000 ກີບ. ຂອບໃຈເດີ. ເຮງໆ ໝານໆ ເດີແມ່ຄ້ານະ. ສະບາຍດີປີໃໝ່. ສະຫວັດດີປີໃໝ່ເດີ. ເຈ້ນ້ອງ ສະບາຍດີ. ຮົດແຕ່ພະເນາະ ຮົດລົດນຳລົດແມ່ເນາະ. ຮົດກັບເພື່ອນ ເພື່ອນກໍເອົາ ພາໄປຮອດໄປເຖິງ ພາໄປຫາເງິນຫາຄຳ. ໄດ້ຕົວຈິງຜູ້ນ້ອຍໆໜຶ່ງ. ຂອບໃຈເດີ ໂຊກດີປີໃໝ່ເດີ. ນ້ຳແດງ ນ້ຳແດງນະ. 200 ໂລ. ປາດໂທ້ ຢູ່ວັດນີ້ນະ. ເມື່ອວານເຂົາເຈົ້າໄປແຈກຢູ່ວັດໜອງແສນ. ໂອ້ ນ້ຳຫຍັງ? ມື້ນີ້ແຈກແລ້ວ ມື້ນີ້ແຈກນ້ຳ ນ້ຳແດງ ນ້ຳແດງ ກິນນຳກັນແດ່. ມາຂາຍທີ່ຈັກໂມງນີ້? 8 ໂມງ. 8 ໂມງເຊົ້າເລີຍ. ຂາຍຫຍັງ? ຂາຍແຕ່ນ້ຳ ຂາຍແຕ່ນ້ຳປີນີ້. ໃຈເດີ ຂາຍນ້ຳໃຫ້ໄດ້ເປັນເສດຖີເດີ ລວຍແລ້ວລວຍອີກເດີ. ຂອບໃຈເດີທີ່ມາອຸດໜູນ. ມາປຸງມາແຕ່ໃສ? ມາແຕ່ເຈົ້າ. ວ້າວ ນີ້ກໍມື້ວານນີ້ກໍໄປແຈກ. ໂດຍ ບ້ານອັນນັ້ນ ບ້ານອັນນັ້ນ ໜອງຄຳແສນເຈົ້າ. ມື້ນີ້ມາຈັກໂຕນລະມື້ນີ້? ປະມານ 300 ກິໂລເຈົ້າ. 300 ກິໂລ. ໂດຍ. ວ້າວ ຄືມາໃຈດີແທ້. ໄປມາແລ້ວ ໄປມາໂຊກໄຊກັບ 300 ມື້ນີ້ກໍ 300. ແຈກແບບນີ້ທຸກປີບໍ່? ບໍ່ ປີນີ້ກຳລັງປີແລກ. ຢາກແຈກ ຢາກໃຫ້ບຸນ ຢາກແບ່ງປັນເນາະ. ຈົ່ງໝານລ່ຳລວຍເດີ ເດີ ຂອບໃຈຫຼາຍເດີ. ແລະເຮົາກໍຈະມາຕໍ່ກັນທີ່ວັດຕໍ່ມາ ກໍຄືວັດໂຊກໄຊເນາະພີ່ນ້ອງເນາະ ວັດທີ 6 ນີ້. ບັນຍາກາດກໍຈະເປັນແບບນີ້ເລີຍ. ຢູ່ນີ້ເພິ່ນກໍຈະມີຂໍເຊີນບູຊາ ຮຽນທຽນຄາຖາປະຈຳວັນເກີດພ້ອມ. ໂອ້ ໄຟລຸກວັບໆແບບນີ້ເລີຍແມ່ນບໍ່? ມານີ້ໄດ້ຈັກວັນລະ? ໜຶ່ງວັນ. ຮະ? ໜຶ່ງວັນ. ເປັນຄົນບ້ານນີ້ບໍ່? ບໍ່ ຢູ່ໄກໆ. ອໍ ມື້ນີ້ເປົ້າໝາຍເຮົາຊິເອົາຈັກວັນນີ້? ເອົາສອງວັນໜຶ່ງຫວາ? ໂດຍ. ໄປວັດໃດແດ່? ໄປນີ້ກັບໄປສີໄຄ. ໄປສີໄຄ ບໍ່ໄກເລີຍ. ແລ້ວຕອນແລງນີ້ມີແຜນໄປທ່ຽວໃສ? ໄປສີຫອມ. ໄປສີຫອມບໍ່? ສີຫອມມີຫຍັງດີ? ພູດ. ໂດຍ. ມັກພູດໃດ? ມັກພູດໃດ? ພູດ ມັກທຸກພູດເລີຍ. ມັກທຸກພູດເລີຍເນາະ ເສັ້ນນັ້ນຄົບ. ໂດຍ. ວັດກະເຂົ້າກະກິນ. ໂດຍ. ມຶງມາຂໍຖ່າຍຮູບກັບເອື້ອຍໄດ້ບໍ່? ໄດ້ເລີຍ. ແນະນຳຊື່ແດ່. ຊື່ວ່າຖົ່ວງອກ. ເຈີກັນສີຫອມເດີ. ໂດຍ. ບາຍບາຍ. ບາຍບາຍ. ສາທຸ ຂໍໃຫ້ຜູ້ຂ້າຖືກເລກແດ່ເດີ. ງວດນີ້ບໍ່ຖືກ ງວດໜ້າຂໍໃຫ້ໄດ້ຖືກໃໝ່ເດີ. ສາທຸ. ພະຄືເປັນໜ້າໜີແນວນັ້ນ? ຂໍສາຂ້ານ້ອຍ. ຈົກເອົາເລີຍ. ຕໍ່ມາເນາະ ເຮົາຈະມາວັດທີ 7 ພີ່ນ້ອງ ຢູ່ທີ່ວັດອຸກມຸງ. ວັດນີ້ແມ່ໃຫຍ່ເສີຍເພິ່ນປະຈຳເດ້ນີ້ພີ່ນ້ອງ ເພິ່ນມາຟ້ອນລຳວົງຢູ່ປະຈຳເດ້ນີ້ ແຕ່ວ່າບໍ່ຮູ້ວ່າມື້ນີ້ເຫັນເພິ່ນບໍ່. ໂອ້ຍ ແຫ່ນາງແມວກໍມາເດ້ພີ່ນ້ອງເອີຍ. ມື້ນີ້ນ້ອງຊິພາມາຫາພໍ່ນ້ອງກັບພໍ່ຕູ້ຊອບເນາະ ພໍ່ດົງປີກັບພໍ່ຕູ້ຊອບ. ພໍດີວ່າເອົາເພິ່ນມາຢູ່ກັບພໍ່ເຖົ້າເພິ່ນເນາະ ຢູ່ວັດອຸກມຸງນີ້ແຫຼະເນາະ. ນີ້ຮອດແລ້ວ. ພໍ່ຕູ້ຊອບນ້ອງເສຍໄດ້ຈັກປີ? ມໍລະນະ 2006. ພໍ່ຕູ້ຊອບເສຍ 2006 ພໍ່ນ້ອງເສຍ 2013. ເຫັນບໍ່ພີ່ນ້ອງ ກວດໃຫຍ່ໆ ແລ້ວແມ່ນກວດພໍ່ນ້ອງ ຍັງບໍ່ໄດ້ໄປລອຍອັງຄານເລີຍເນາະ. ນ້ອງຄິດວ່າໜ້າຈະເອົາເພິ່ນໄປລອຍຢູ່. ສ່ວນກວດນີ້ແມ່ນກວດຂອງພໍ່ຕູ້ຊອບເນາະ ຕັ້ງແຕ່ປີ 2006 ພີ່ນ້ອງ ອັນນີ້ປີ 2025 ລະ ອັນນັ້ນຂອງຕູ້ປີ. ເອົາເດີ ຂໍໃຫ້ພໍ່ສູງເດີພໍ່ເອີຍ ໄປດີມີສຸກເດີ ຫາຍພະຍາດໂລຄາ ໄປ ເກີດໃນພົບພູມທີ່ດີເດີ ຢູ່ເຢັນເປັນສຸກ ຢູ່ໃສຂໍໃຫ້ປະສົບພົບເຈີແຕ່ສິ່ງດີໆມາໃນຊີວິດພວກເຈົ້າເດີ ລູກຫຼານຂອງພໍ່ສົມ. ຟ້າໃໝ່ປີໃໝ່ ຂໍອະນຸຍາດບາດຄຳເດີ. ມື້ນີ້ກໍໄດ້ເຈັດວັດກັນເລີຍເນາະ ແລ້ວກໍໄດ້ໄປຟ້ອນລຳວົງກັບແມ່ໃຫຍ່ເສີຍ. ວັດນີ້ນີ້ຖືວ່າເປັນວັດທີ່ມີອາຍຸຫຼາຍສຸດເລີຍນີ້ ເຫັນບໍ່ ສາວໆແຕ່ລະຄົນນີ້ 80 90 ປີເລີຍເນາະ ແຕ່ລະຄົນຫັ້ນນະ ແບບເພິ່ນຍັງແຂງແຮງຢູ່ ເຫັນແລ້ວເຮົາກໍຊື່ນໃຈນຳເພິ່ນເນາະ ເພິ່ນມ່ວນກັນ. ໂອ້ຍ ຢ້ານແຕ່ແມ່ໃຫຍ່ບໍ່ສະບາຍຫັ້ນແຫຼະພີ່ນ້ອງເອີຍ. ຟ້າໃໝ່ປີໃໝ່ເນາະ ກໍບໍ່ມີຫຍັງຫຼາຍເດີ ຂໍອວຍໄຊໃຫ້ພອນໃຫ້ພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເນາະ ໃຫ້ມີແຕ່ຄວາມສຸກຄວາມຈະເລີນເດີ ຫາຍພະຍາດພະເຍົາເນາະ ອັນໃດບໍ່ດີກໍຂໍໃຫ້ໄຫຼໄປກັບປີເກົ່າເນາະ ປີໃໝ່ຟ້າໃໝ່ໃຫ້ມີແຕ່ສິ່ງດີໆເດີ ສຸຂະພາບແຂງແຮງ ລ່ຳໆລວຍໆ ໃຫ້ມີແຕ່ໂຊກມີແຕ່ລາບເດີ. ບໍ່ຖືກເລກບໍ່ເປັນຫຍັງ ງວດໜ້າເອົາໃໝ່ເນາະພີ່ນ້ອງເນາະ. ມື້ນີ້ກໍບໍ່ມີຫຍັງຫຼາຍເນາະ ພາມາສົງນ້ຳພະປີໃໝ່ຟ້າໃໝ່ນຳກັນເນາະ ຄືຖືວ່າເປັນປະເພນີອັນດີງາມອີກບ່ອນອີກຢ່າງໜຶ່ງເນາະ ທີ່ແບບສືບຕໍ່ກັນມາຫຼາຍຟ້າຫຼາຍປີແລ້ວເດີພີ່ນ້ອງເອີຍ. ກະດີໃຈເນາະທີ່ວ່າໄດ້ມາຫົດພະ ໄດ້ມາສົງພະ ແລ້ວກະໄດ້ພາພີ່ໆມາເລາະສົງຢູ່ທາງຝັ່ງລາວເນາະ. ແລ້ວທາງບ້ານຂອງທຸກຄົນເດ ຫຼິ້ນປີໃໝ່ກັນເປັນແນວໃດ? ຮັກສາສຸຂະພາບແດ່ເດີ ນ້ອງຢ້ານບໍ່ສະບາຍເນາະ. ນ້ອງເອງນີ້ກະແບບ ນ້ຳມັນແດດໆ ຮ້ອນໆ ໜາວໆ ນະ ປະສົມກັນ ນ້ອງເອງກະຢ້ານບໍ່ສະບາຍ ແລ້ວຮັກສາສຸຂະພາບແດ່ເດີພີ່ນ້ອງເດີ. ຂໍໂຕອອກໄປກ່ອນເດີພີ່ນ້ອງເດີ ແລ້ວພົບກັນໃໝ່ເດີ.